ສະບາຍດີເນາະ, ນ້ອງມີຊື່ວ່າ ໂປໂລ ແກ້ວກັນຍາ. ມື້ນີ້ນ້ອງເປັນນັກສຶກສາພະຍາບານປີໜຶ່ງ. ມື້ນີ້ນ້ອງຊິມາສາທິດກ່ຽວກັບການສັກຢາຜ່າຕັດຊີ້ນເນາະ. ກ່ອນອື່ນເຮົາກໍຊິມາສຶກສາຂໍ້ມູນຄົນເຈັບຕາມທີ່ໝໍສັ່ງເນາະ. ຈາກນັ້ນກໍຊິມາຫາຄົນເຈັບ. ສະບາຍດີພໍ່, ລູກຊື່ວ່າໂປໂລເດີ, ລູກເປັນພະຍາບານຢູ່ຕຶກນີ້ ແລະ ພໍ່ຊື່ຫຍັງເດ? ໂດຍ ແລະ ພໍ່ມາແຕ່ບ້ານໃດເດ? ໂດຍ ແລະ ມື້ນີ້ລູກຊິມາສັກຢາໃຫ້ເດີ. ຈຸດປະສົງຂອງການສັກຢາກໍເພື່ອວ່າໃຫ້ຊ່ວຍບັນເທົາອາການເຈັບປວດຂອງພໍ່ ແລ້ວກະໃຫ້ພໍ່ເຊົາໄຂ້ເນາະ. ແລ້ວພໍ່ມີຢາແລ້ວບໍ່? ອໍ ໂດຍ ຕອນທີ່ລູກໄປຈັດກຽມຢາໃຫ້ພໍ່ໄປເຂົ້າຫ້ອງນ້ຳ ຖ້າລູກເດີ ແລ້ວກະອອກມາຖ້າລູກຢູ່ຕຽງເດີ. ຈາກນັ້ນກໍຊິມາໃສ່ຖົງມືເນາະ. ແລ້ວກໍຊິມາຫາປາຍເຂັມເນາະ. ເສັດເລີຍ. ຍັງຊິມາດູຢາເນາະ. ຕອນທີ່ເຮົາດູດຢາແມ່ນເຮົາລະມັດລະວັງບໍ່ໃຫ້ປາຍເຂັມໄປສຳຜັດກັບແກ້ວດ້ານນອກເນາະ. ເຮົາຊິມາເຊັກວ່າພຽງພໍສຳລັບຮັບນະ ປະລິມານທີ່ໝໍສັ່ງແລ້ວຫຼືບໍ່. ໂດຍ ພໍແລ້ວ. ຈາກນັ້ນກໍຊິມາປ່ຽນ ມາປ່ຽນດອກນະ. ໂດຍພໍ່ ໜ້າຈະໄດ້ເດ້ ພໍ່ໄປເຂົ້າຫ້ອງນ້ຳແລ້ວບໍ່? ໂດຍ ດຽວລູກຊິມາສັກຢາໃຫ້ເດີເນາະ. ແລ້ວການທີ່ເຮົາຊິມາສັກຢາ ແມ່ນເຮົາແບ່ງກົ້ນອອກເປັນສີ່ເຂດເນາະ ຄືເຂດໜຶ່ງແມ່ນແຕ່ກະດູກອ່າງຊາມຫາກະດູກຊອກກ້ອມ ແລ້ວກະແຕ່ກະດູກຊອກກ້ອມຫາກະດູກອົກສິດ ຕາມຮອຍຂອບກົ້ນຫາກະດູກກົກຂາເນາະ. ພໍ່ຫັ້ນ ລູກຊິສັກໃຫ້ເດີ ໃຫ້ພໍ່ເຮັດໂຕຕາມສະບາຍນະ ບໍ່ເຈັບດອກເດີ. ຊິສຳລີໃສ່ເບິ່ງ. ພໍ່ເຮັດໂຕຕາມສະບາຍເດີນະ ບໍ່ເຈັບດອກ ສ່ຳມົດກັດນີ້. ເຮົາກໍຊິດູເບິ່ງວ່າມີເລືອດອອກຫຼືບໍ່ ຖ້າມີເລືອດອອກມາກໍຊິດຶງເຂັມຂຶ້ນມາໜ້ອຍໜຶ່ງ. ແລ້ວເດີພໍ່. ເຮົາຊິນີ້ກ່ອນ. ແລ້ວເຮົາກໍຊິໃຫ້ທຸນການສຶກສາໃຫ້ແກ່ຄົນເຈັບນະ. ຖ້າວ່າພໍ່ເຈັບ ຫຼືວ່າມີຮອຍແດງ ມີບວມຫຍັງເກີດຂຶ້ນຕາມບ່ອນທີ່ສັກຢາ ໃຫ້ພໍ່ໄປເອີ້ນແພດໝໍເດີ ຫຼືວ່າມີການມຶນຜິດປົກກະຕິໃດໃນຮ່າງກາຍ ກໍໃຫ້ໄປເອີ້ນແພດ ຫຼືວ່າໝໍຢູ່ດ້ານຂ້າງນີ້ເດີ. ໂດຍ ຂໍຂອບໃຈເດີ. ແລ້ວກໍຊິມາບັນທຶກ. ຂໍຂອບໃຈນະ.